ກອງປະຊຸມສະໄໝສາມັນເທື່ອທີ 10 ປິດລົງດ້ວຍຜົນສຳເລັດຢ່າງຈົບງາມ. ຄະນະຜູ້ແທນສາກົນຂັ້ນສູງຢ້ຽມຢາມສະໜາມປະຕິບັດງານການສຳຫຼວດກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ພິທີປິດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບ. ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ຂ່າວພາກຄ່ຳ ປະຈຳວັນອັງຄານ ວັນທີ 25 ພະຈິກ 2025 ອອກອາກາດຜ່ານທາງໂທລະພາບກອງທັບປະຊາຊົນລາວ. ພົບກັບເຮົາ ອິນດາລີ ສໍພາບມີໄຊ ພ້ອມດ້ວຍ ຈັນສຸດາ ດວງຄຳຈັນ ເຈົ້າ ເຊິ່ງເຮົາທັງສອງຈະນຳເອົາຂ່າວການເຄື່ອນໄຫວຕ່າງໆ ມາໃຫ້ບັນດາທ່ານໄດ້ຮັບຊົມ. ທ່ານຜູ້ຊົມ, ປັດຈຸບັນນີ້ທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ພ້ອມດ້ວຍບັນດາອົງການຈັດຕັ້ງທຸກພາກສ່ວນໃນຂອບເຂດທົ່ວປະເທດ ໄດ້ສຸມໃສ່ຈັດຕັ້ງກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະຈັດຂຶ້ນໃນມໍ່ໆນີ້. ເຈົ້າ, ໂດຍສະເພາະກໍແມ່ນການຝຶກຊ້ອມເດີນສວນສະໜາມ ໃຫ້ແກ່ວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດອັນຍິ່ງໃຫຍ່ ໃນພາລະກິດປະຕິວັດປົດປ່ອຍຊາດ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງເປັນກ້າວໆມາ. ແລະ ພົບກັນໃນມື້ນີ້ ເຮົາທັງສອງພ້ອມທີມງານກໍໄດ້ນຳເອົາຂ່າວມານຳສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາເລີ່ມກັນທີ່ຂ່າວ ກອງປະຊຸມສະໄໝສາມັນເທື່ອທີ 10 ປິດລົງດ້ວຍຜົນສຳເລັດຢ່າງຈົບງາມ. ຕອນບ່າຍວັນທີ 21 ພະຈິກນີ້, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ໂດຍການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ເຂົ້າຮ່ວມມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກລັດ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດຈາກ 18 ເຂດເລືອກຕັ້ງ ແລະ ແຂກຖືກເຊີນ. ໃນວາລະສຸດທ້າຍຂອງການປະຊຸມ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຂຶ້ນຜ່ານມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ປະຈຳປີ 2025, ແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ປະຈຳປີ 2025, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ບົດລາຍງານການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນປີ 2025 ແລະ ເງິນເກີນແຜນປີ 2024. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມໃສ່ປະກອບຄຳຄິດຄຳເຫັນ ແລະ ລົງຄະແນນສຽງຮັບຮອງເອົາດ້ວຍຄະແນນສຽງເຫັນດີເປັນເອກະພາບ. ຕອນທ້າຍກອງປະຊຸມ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດປິດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ. ຄະນະຜູ້ແທນສາກົນຂັ້ນສູງຢ້ຽມຢາມສະໜາມປະຕິບັດງານການສຳຫຼວດກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ໃນວັນທີ 21 ພະຈິກ 2025 ທີ່ເມືອງກາສີ ແຂວງວຽງຈັນ, ກະຊວງການຕ່າງປະເທດນຳພາໂດຍທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກ, ພ້ອມດ້ວຍຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງ, ຄະນະທູຕານຸທູດ, ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນ ລົງຢ້ຽມຢາມພາກສະໜາມການປະຕິບັດງານການສຳຫຼວດກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ ຂອງສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ທີ່ເມືອງກາສີ ແຂວງວຽງຈັນ, ເຊິ່ງການຢ້ຽມຢາມດັ່ງກ່າວເປັນກິດຈະກຳປິ່ນອ້ອມຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ທີ່ຈັດຂຶ້ນໃນລະຫວ່າງວັນທີ 18 ຫາ 20 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ຈຸດປະສົງຫຼັກຂອງການຢ້ຽມຢາມພາກສະໜາມຄັ້ງນີ້ ເພື່ອສະແດງໃຫ້ເຫັນການປະຕິບັດງານຕົວຈິງຂອງນັກສຳຫຼວດກວດກູ້ລະເບີດແຫ່ງຊາດ, ໂດຍສະເພາະແມ່ນສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ເປັນການໄດ້ເປີດໂອກາດໃຫ້ຄະນະຜູ້ແທນຂັ້ນສູງໄດ້ເຫັນການປະຕິບັດງານການສຳຫຼວດກວດກູ້ ແລະ ທຳລາຍລະເບີດບໍ່ທັນແຕກໂດຍກົງ ແລະ ທົບທວນປະສິດທິຜົນຂອງການຈັດຕັ້ງປະຕິບັດການຊ່ວຍເຫຼືອຈາກສາກົນໃນການປະກອບສ່ວນເຂົ້າໃນໜຶ່ງວຽກງານທີ່ສຳຄັນ ແລະ ເປັນບຸລິມະສິດແຫ່ງຊາດ ກໍຄືການແກ້ໄຂບັນຫາລະເບີດບໍ່ທັນແຕກ ແລະ ການກະກຽມຮັບມືກັບໄພພິບັດ. ປະສົບການພາກສະໜາມນີ້ໄດ້ເນັ້ນຢ້ຳຄວາມໝັ້ນຄົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສ້າງຊຸມຊົນທີ່ປອດໄພ ແລະ ການຊຸກຍູ້ບຸລິມະສິດແຫ່ງຊາດ ໃນການແກ້ໄຂບັນຫາລະເບີດບໍ່ທັນແຕກ. ພ້ອມນັ້ນ, ທີມນັກສຳຫຼວດກວດກູ້ລະເບີດຂອງສູນ 523 ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງສູນ, ເຊິ່ງໄດ້ເນັ້ນເຖິງຜົນສຳເລັດ, ການຕີລາຄາ ແລະ ຂໍ້ຄົງຄ້າງຕ່າງໆ, ໄດ້ສະແດງໃຫ້ເຫັນເຖິງຂັ້ນຕອນທີ່ຮັດກຸມ ແລະ ເຕັກນິກການທຳລາຍລະເບີດບໍ່ທັນແຕກທີ່ໄດ້ມາດຕະຖານ. ໂອກາດສຳຄັນນີ້, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຊົມເຊີຍເຖິງຄວາມພະຍາຍາມຂອງບັນດາອົງການປະຕິບັດງານ ແລະ ພະນັກງານປະຕິບັດງານໃນຂະແໜງການດັ່ງກ່າວ, ໂດຍໄດ້ເນັ້ນໜັກເຖິງການປະກອບສ່ວນອັນລ້ຳຄ່າຂອງພະນັກງານທຸກຄົນ, ບໍ່ວ່າຈະເຮັດວຽກກ່ຽວກັບການສຳຫຼວດ, ການກວດກູ້, ການໃຫ້ຄວາມຮູ້ດ້ານຄວາມສ່ຽງຈາກລະເບີດ ຫຼື ການຊ່ວຍເຫຼືອຜູ້ເຄາະຮ້າຍ ແລະ ສະແດງຄວາມຂອບໃຈຢ່າງຈິງໃຈຕໍ່ບັນດາຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ທີ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທີ່ຜ່ານມາ ໃນການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມາຕິດຕາມກັນຕໍ່ທີ່ພິທີປິດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບ. ໃນຕອນບ່າຍຂອງວັນທີ 21 ພະຈິກ 2025 ກົມໃຫຍ່ການເມືອງກອງທັບໄດ້ຈັດພິທີປິດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບປະຈຳປີ 2025 ຂຶ້ນ ທີ່ເດີ່ນກິລາຂອງກົມໃຫຍ່ການເມືອງກອງທັບ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປັນພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ, ຕະຫຼອດຮອດນັກກິລາ ແລະ ພະນັກງານນັກຮົບທີ່ເຂົ້າຮ່ວມໃນຂະບວນການແຂ່ງຂັນ. ກ່ອນທີ່ຈະເຂົ້າສູ່ພິທີປິດຢ່າງເປັນທາງການ, ໄດ້ມີການແຂ່ງຂັນບານເຕະມິດຕະພາບນັດພິເສດ ເປັນການພົບກັນລະຫວ່າງທີມຄະນະນຳກົມໃຫຍ່ການເມືອງກອງທັບພົບກັບສະຫະພັນແມ່ຍິງ. ບັນຍາກາດການແຂ່ງຂັນເຕັມໄປດ້ວຍຄວາມເບີກບານມ່ວນຊື່ນ. ໂອກາດນີ້ ສະຫາຍ ພັນໂທ ສອນໄຊ ອິນທະວົງ ຮອງຫົວໜ້າຫ້ອງການເມືອງກົມໃຫຍ່ການເມືອງກອງທັບ ຄະນະຮັບຜິດຊອບລວມ ຂຶ້ນຜ່ານບົດສະຫຼຸບການຈັດຕັ້ງດຳເນີນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບປະຈຳປີ 2025. ການແຂ່ງຂັນກິລາມວນຊົນສະໝັກຫຼິ້ນຄັ້ງນີ້ ໄດ້ເປີດການແຂ່ງຂັນແຕ່ວັນທີ 21 ຕຸລາ 2025 ໂດຍມີບັນດາກົມກອງທົ່ວກົມໃຫຍ່ການເມືອງກອງທັບ ສົ່ງນັກກິລາເຂົ້າຮ່ວມທັງໝົດ 300 ກວ່າສະຫາຍ, ເພດຍິງ 85 ສະຫາຍ ເຂົ້າຮ່ວມແຂ່ງຂັນມີສອງປະເພດ ແລະ ສາມລາຍການຄື ກິລາເປຕັງປະສົມຍິງຊາຍ ມີ 36 ທີມ ແລະ ທີມທີ່ຊະນະເລີດໄດ້ແກ່ ກອງວາລະສານປ້ອງກັນຊາດ, ກິລາບານສົ່ງຍິງມີຫ້າທີມ, ທີມທີ່ຊະນະເລີດໄດ້ແກ່ ຫ້ອງການກົມໃຫຍ່ ແລະ ກິລາບານສົ່ງຊາຍ ມີ 13 ທີມ, ທີມທີ່ຊະນະເລີດໄດ້ແກ່ ຫ້ອງການບໍລິຫານ. ໃນພິທີກໍໄດ້ມອບຂັນລາງວັນໃຫ້ນັກກິລາທີ່ໄດ້ຮັບໄຊຊະນະໃນປະເພດກິລາຕ່າງໆ ຕະຫຼອດໄລຍະການແຂ່ງຂັນທີ່ຜ່ານມາ. ໂອກາດນີ້ ສະຫາຍ ພົນໂທ ວົງສອນ ອິນປັນພິມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ບັນດານັກກິລາ, ກຳມະການ ແລະ ພາກສ່ວນກ່ຽວຂ້ອງ ທີ່ເອົາໃຈໃສ່ປະຕິບັດໜ້າທີ່ເຂົ້າຮ່ວມຂະບວນການດັ່ງກ່າວຈົນສຳເລັດໄປຢ່າງຈົບງາມ, ພ້ອມທັງສະແດງຄວາມຊົມເຊີຍຕໍ່ນັກກິລາແຕ່ລະກົມກອງ ທີ່ສາມາດຍາດໄດ້ລາງວັນຊະນະເລີດ, ຮອງຊະນະເລີດຢ່າງສົມກຽດ. ທ່ານຜູ້ຊົມ ມາຕິດຕາມກັນທີ່ການເຊື່ອມຕໍ່ສາຍສຳພັນເປັນເຈົ້າການເປີດກວ້າງການຮ່ວມມືເສດຖະກິດ, ການຄ້າ, ການລົງທຶນ ລະຫວ່າງສອງປະເທດລາວ-ຫວຽດນາມ. ໃນວັນທີ 21 ພະຈິກ 2025 ນີ້, ພາຍໃຕ້ການຊີ້ນຳໂດຍກົງຂອງກະຊວງປ້ອງກັນປະເທດລາວ-ຫວຽດນາມ ຮ່ວມກັບກົມເສດຖະກິດ ແລະ ກົມການເງິນ ໄດ້ຈັດກອງປະຊຸມສຳມະນາການຮ່ວມມືດ້ານການລົງທຶນ ແລະ ການຄ້າ ລະຫວ່າງວິສາຫະກິດສອງປະເທດລາວ-ຫວຽດນາມຂຶ້ນ ໂດຍການເປັນປະທານຮ່ວມຂອງສອງປະເທດ, ເຊິ່ງຝ່າຍຫວຽດນາມນຳໂດຍສະຫາຍ ພົນຈັດຕະວາ ດາວ ມິງດາວ ຮອງຫົວໜ້າກົມການເງິນກະຊວງປ້ອງກັນປະເທດຫວຽດນາມ, ມີສະຫາຍພັນເອກ ຟານ ເຢືອງມິງ ຮອງຫົວໜ້າເສນາທິການກົມໃຫຍ່ອຸດສາຫະກຳປ້ອງກັນປະເທດ, ເອກອັກຄະລັດຖະທູດຫວຽດນາມປະຈຳລາວ, ມີຜູ້ຕາງໜ້າບັນດາອົງການທີ່ຂຶ້ນກັບສະຖານທູດຫວຽດນາມປະຈຳລາວ, ບັນດາອົງການທະຫານຫວຽດນາມປະຈຳລາວ, ພະແນກເສດຖະກິດກົມການເງິນ ກະຊວງປ້ອງກັນປະເທດຫວຽດນາມ, ກົມໃຫຍ່ອຸດສາຫະກຳປ້ອງກັນປະເທດ ກະຊວງປ້ອງກັນປະເທດຫວຽດນາມ ແລະ ບັນດາວິສາຫະກິດການທະຫານທີ່ກຳລັງລົງທຶນ ແລະ ດຳເນີນທຸລະກິດໃນລາວເຂົ້າຮ່ວມ ແລະ ຕາງໜ້າຝ່າຍລາວມີສະຫາຍ ພົນຈັດຕະວາ ໄຊສົງຄາມ ວໍລະຈິດ ຫົວໜ້າກົມເສດຖະກິດກະຊວງປ້ອງກັນປະເທດລາວ, ມີສະຫາຍ ມົວ ວິໄຊ ປາລີ ຮອງຫົວໜ້າກົມການຄ້າຕ່າງປະເທດ ກະຊວງອຸດສາຫະກຳການຄ້າ, ສະພາອຸດສາຫະກຳ ແລະ ການຄ້າລາວ, ມີສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ຫ້ອງການກົມກອງວິສາຫະກິດຂຶ້ນກັບກະຊວງປ້ອງກັນປະເທດເຂົ້າຮ່ວມ. ການສຳມະນາໃນຄັ້ງນີ້ໄດ້ຈັດຂຶ້ນໃນງານຕະຫຼາດນັດເຊື່ອມຈອດການພົວພັນການຄ້າຜະລິດຕະພັນຂຶ້ນກັບກະຊວງປ້ອງກັນປະເທດລາວ-ຫວຽດນາມ ເພື່ອໃຫ້ບັນດາຫົວໜ່ວຍວິສາຫະກິດ ແລະ ນັກທຸລະກິດທັງສອງປະເທດ ໄດ້ພົບປະແລກປ່ຽນຄວາມຄິດເຫັນສ້າງສັນແບບກົງໄປກົງມາຕໍ່ກັບການສ້າງໂອກາດ ຕາມເງື່ອນໄຂນະໂຍບາຍການລົງທຶນ ແລະ ການຄ້າ ເພື່ອສົ່ງເສີມການຮ່ວມມືທາງເສດຖະກິດລາວ-ຫວຽດນາມ. ການສຳມະນາຄັ້ງນີ້ໄດ້ຖອດຖອນບົດຮຽນແລກປ່ຽນປະສົບການກ່ຽວກັບວຽກງານທຸລະກິດ ຕິດພັນກັບວຽກງານປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ, ປ້ອງກັນຊາດຂອງສອງຊາດລາວ-ຫວຽດນາມ. ໃນບັນຍາກາດໃໝ່, ການປັບປຸງບັນດານິຕິກຳໃໝ່ຂອງລັດຖະບານທີ່ສອດຄ່ອງຕາມແຕ່ລະໄລຍະ ສາມາດເຊື່ອມຈອດກັບເສດຖະກິດພາກພື້ນ ແລະ ສາກົນ, ຊຶ່ງເນື້ອໃນຫຼັກຂອງການສຳມະນາລ້ວນແຕ່ຕິດພັນກັບນະໂຍບາຍການຄ້າ, ການລົງທຶນ ແລະ ການບໍລິການຂອງລັດຖະບານ. ໃນນີ້ໄດ້ອະທິບາຍກ່ຽວກັບຂັ້ນຕອນ, ນະໂຍບາຍ ແລະ ກົດໝາຍການສົ່ງເສີມ ແລະ ຄຸ້ມຄອງການລົງທຶນ ໃຫ້ພາກຫົວໜ່ວຍທຸລະກິດ ສະເໜີໂອກາດການຄ້າການລົງທຶນໃນຂົງເຂດຕ່າງໆ ເຊັ່ນ ການຜະລິດ, ກະສິກຳ, ພະລັງງານ, ຂົນສົ່ງ, ໂລຈິສຕິກ, ການທ່ອງທ່ຽວ ແລະ ເຕັກໂນໂລຊີ, ການແບ່ງປັນຂໍ້ມູນກ່ຽວກັບສິ່ງອຳນວຍຄວາມສະດວກ, ການປັບປຸງສະພາບແວດລ້ອມການຄ້າການລົງທຶນ ແລະ ການຍົກລະດັບນຳໃຊ້ລະບຽບກົດໝາຍການລົງທຶນໃຫ້ແທດເໝາະກັບປັດຈຸບັນ. ໄດ້ທັດສະນະຈາກຫົວໜ່ວຍທຸລະກິດກ່ຽວກັບອຸປະສັກ ແລະ ໂອກາດໃນການຂະຫຍາຍການຮ່ວມມື. ເຊິ່ງຜົນໄດ້ຮັບຈາກການສຳມະນາໃນຄັ້ງນີ້ ໄດ້ມີການຮ່ວມມືທາງເສດຖະກິດຢ່າງເຂັ້ມແຂງ, ໂດຍສະເພາະໃນດ້ານການຄ້າ ແລະ ການລົງທຶນ. ຜູ້ຮ່ວມສຳມະນາເຂົ້າໃຈເພີ່ມກ່ຽວກັບນະໂຍບາຍ ແລະ ທິດທາງການພັດທະນາເສດຖະກິດຂອງລາວ. ການເຄື່ອນໄຫວດຳເນີນທຸລະກິດສາມາດມີການເຊື່ອມໂຍງທຸລະກິດລາວ-ຫວຽດນາມໃຫ້ເປັນຮູບປະທຳຫຼາຍຂຶ້ນ. ກຳເອົາບາງຂໍ້ຄິດເຫັນທີ່ແລກປ່ຽນ ນຳໄປປັບປຸງນະໂຍບາຍເຂົ້າໃນວິສາຫະກິດຂອງຕົນ ຕາມແນວທາງນະໂຍບາຍທາງເສດຖະກິດລະຫວ່າງສອງພາກສອງລັດ. ການສຳມະນາເຫັນໄດ້ທິດທາງທີ່ແຈ້ງຊັດຂຶ້ນ ເພື່ອສົ່ງເສີມການຮ່ວມມືທາງດ້ານການຄ້າ ແລະ ການລົງທຶນ. ພາກລັດ ແລະ ພາກເອກະຊົນໄດ້ຮັບຂໍ້ມູນທັດສະນະໃໝ່ ເຊິ່ງຈະນຳໄປປັບໃຊ້ໃນການກຳນົດນະໂຍບາຍ ແລະ ການວາງແຜນທຸລະກິດໃນອະນາຄົດ. ຫົວຂໍ້ທີ່ຍົກຂຶ້ນມາສຳມະນາແລກປ່ຽນຄວາມຄິດເຫັນຂອງບັນດາຫົວໜ່ວຍທຸລະກິດເປັນບົດຮຽນອັນລ້ຳຄ່າ ຈະໄດ້ໝູນໃຊ້ໃຫ້ແທດເໝາະກັບສະພາບຕົວຈິງ. ໂອກາດນີ້ ສະຫາຍ ພົນຈັດຕະວາ ໄຊສົງຄາມ ວໍລະຈິດ ສະເໜີໃຫ້ບັນດາຫົວໜ່ວຍວິສາຫະກິດ ໃຫ້ມີການຮ່ວມມືດ້ານການລົງທຶນ ແລະ ການຄ້າຕື່ມອີກ, ໃຫ້ສຸມໃສ່ຊຸກຍູ້ບັນດາຂະແໜງການລົງທຶນຂອງສອງປະເທດ ໃຫ້ສອດຄ່ອງກັບບັນດາໂຄງການບຸລິມະສິດຄື ກະສິກຳ, ປ່າໄມ້, ພະລັງງານ, ບໍ່ແຮ່, ການທ່ອງທ່ຽວແບບອະນຸລັກ. ນອກຈາກນັ້ນ, ບັນດາວິສາຫະກິດຄວນສົມທົບກັນຢ່າງຕັ້ງໜ້າໃນການເຊື່ອມໂຍງເສດຖະກິດຂອງສອງປະເທດ ເພື່ອຊ່ວຍໃຫ້ລາວພັດທະນາລະບົບເສັ້ນທາງຂົນສົ່ງ ແລະ ການນຳໃຊ້ທ່າທຽບເຮືອທີ່ພາກລັດ ແລະ ປະຊາຊົນຫວຽດນາມ ໃຫ້ມີການເຊື່ອມໂຍງ ແລະ ເຊື່ອມຈອດກັນຫຼາຍຂຶ້ນ. ມາຕິດຕາມທັບນັກກິລາກອງທັບຕັ້ງໜ້າແຂ່ງຂັນເພື່ອບັນລຸເປົ້າໝາຍ 71 ຫຼຽນຄຳ. ອີງໃສ່ແຜນການກະກຽມກິລາກະຊວງປ້ອງກັນປະເທດເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ກະຊວງປ້ອງກັນປະເທດໄດ້ສົ່ງນັກກິລາເຂົ້າຮ່ວມຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງນີ້ ມີ 22 ປະເພດກິລາ, ປະກອບມີ 171 ລາຍການແຂ່ງຂັນ ແລະ ຕັ້ງເປົ້າໄວ້ທີ່ 71 ຫຼຽນຄຳ, 55 ຫຼຽນເງິນ ແລະ 25 ຫຼຽນທອງ. ສຳລັບກິລາກອງທັບພວກເຮົານີ້ ຖືວ່າໄດ້ນຳກິລາເຂົ້າຮ່ວມ ຖືວ່າປະເພດການແຂ່ງຂັນແມ່ນ 22 ປະເພດເນາະ. ສະນັ້ນ ຜ່ານການແຂ່ງຂັນນັບແຕ່ວັນທີ 11 ມາຮອດມື້ນີ້ 17 ກໍຖືວ່າພວກເຮົາສາມາດຍາດໄດ້ຫຼຽນຄຳ 19 ຫຼຽນ, ຫຼຽນເງິນ 17 ຫຼຽນ, ຫຼຽນທອງ 19 ຫຼຽນ, ລວມທັງໝົດ 55 ຫຼຽນເນາະ. ສະນັ້ນໃນວັນທີ 17 ນີ້ກໍຖືວ່າພວກເຮົາໄດ້ຊິງໄຊຫຼາຍປະເພດ, ໃນນັ້ນພວກເຮົາກໍສາມາດຍາດໄດ້ຕື່ມຫຼາຍຫຼຽນຄຳ ແລ້ວກໍຫຼຽນເງິນ ແລ້ວກໍຫຼຽນທອງ. ຕັ້ງເປົ້າຫັ້ນຖືວ່າຫຼຽນຄຳນີ້ຖືວ່າພວກເຮົາຕັ້ງເປົ້າໄວ້ 71 ຫຼຽນຄຳເນາະ. ສະນັ້ນປັດຈຸບັນຖືວ່າກຳລັງຂອງທັບນັກກິລາພວກເຮົາທັງໝົດກໍກຳລັງສູ້ຊົນເນາະ ເພື່ອເຮັດຍາດໃຫ້ໄດ້ຕາມເປົ້າ. ປັດຈຸບັນຖືວ່າພວກເຮົາໃນຕາຕະລາງການແຂ່ງຂັນ ກໍຖືວ່າພວກເຮົາຍັງເປັນທີສອງຂອງຕາຕະລາງການແຂ່ງຂັນ. ຂໍຂອບໃຈ. ມາຮອດປັດຈຸບັນ, ອີງໃສ່ຕາຕະລາງສະຫຼຸບຫຼຽນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດສາມາດຍາດໄດ້ຫຼຽນຄຳມາໄດ້ 35 ຫຼຽນຄຳ, 23 ຫຼຽນເງິນ ແລະ 25 ຫຼຽນທອງ, ຢູ່ລະດັບທີສອງຂອງຕາຕະລາງ, ຮອງຈາກເຈົ້າພາບນະຄອນຫຼວງວຽງຈັນ, ເຊິ່ງກິລາບາງປະເພດກໍຍັງດຳເນີນການແຂ່ງຂັນຢູ່. ຄາດວ່າພາຍຫຼັງຈົບການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດຈະສາມາດບັນລຸໄດ້ຕາມເປົ້າໝາຍທີ່ຕັ້ງໄວ້. ທ່ານຜູ້ຊົມ, ເຮົາໄປພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງພາກຂ່າວ. ວັນທີ 2 ທັນວາ ຊຶ່ງເປັນວັນຊາດທີ່ມີກຽດສະຫງ່າງາມຂອງຊາດເຮົາ. ປວງຊົນທົ່ວກອງທັບຈົ່ງສາມັກຄີກັນກ້າວຂຶ້ນດ້ວຍຄວາມຂະຫຍັນຫ້າວຫັນ, ສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະເທດຊາດທີ່ແສນຮັກຂອງພວກເຮົາ ໃຫ້ຮັ່ງມີເຂັ້ມແຂງ ແລະ ວັດທະນາຖາວອນ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດມາຢ່າງຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ມີມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດລາວ ທີ່ໄດ້ສ້າງປະຫວັດສາດໄວ້ໃຫ້ປະຊາຊົນລາວບັນດາເຜົ່າລຸ້ນຕໍ່ໄປເປັນຜູ້ສືບທອດ, ໂດຍສະເພາະແມ່ນພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າລຸກຂຶ້ນຕໍ່ສູ້ຢ່າງພິລະອາດຫານ ເພື່ອຕ້ານການຮຸກຮານ, ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ສາມາດຍາດໄດ້ຜົນງານໄຊຊະນະອັນໃຫຍ່ຫຼວງເປັນກ້າວໆມາ ແລະ ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊໃນວັນທີ 2 ທັນວາ 1975. ວັນທີ 2 ທັນວາ 1975 ເຊິ່ງເປັນວັນທີ່ມີຄວາມໝາຍສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ເປັນຫຼາຍພັນປີຂອງຊາດລາວເຮົາ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ໃນການສ້າງສາປະເທດລາວໃຫ້ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຄຳນັບຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ 2 ທັນວາ 1975 ຫາ 2 ທັນວາ 2025 ຄົບຮອບ 50 ປີຢ່າງສຸດໃຈ. ອັດຕະປືຄວ້າສີ່ຫຼຽນຄຳປະເພດກິລາໜ້າເກັກ. ວັນທີ 18 ພະຈິກນີ້ ທີ່ສະຖາບັນກິລາກາຍະກຳສີເກີດ ໄດ້ມີການຈັດການແຂ່ງຂັນມື້ສຸດທ້າຍ ພ້ອມທັງມີພິທີມອບຫຼຽນລາງວັນ. ກິລາໜ້າເກັກເປັນກິລາໜຶ່ງທີ່ຖືກເຂົ້າແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຈັດການແຂ່ງຂັນໃນລະຫວ່າງວັນທີ 12 ຫາ 18 ພະຈິກນີ້ ມີ 12 ລາຍການແຂ່ງຂັນຄື 15 ແມັດທີມຊາຍ, 10 ແມັດທີມຍິງ, 20 ແມັດທີມຊາຍ, 15 ແມັດທີມຍິງ, 15 ແມັດຄູ່ຊາຍ, 10 ແມັດຄູ່ຍິງ, 20 ແມັດຄູ່ຊາຍ, 15 ແມັດຄູ່ຍິງ, 15 ແມັດດ່ຽວຊາຍ, 10 ແມັດດ່ຽວຍິງ, 20 ແມັດດ່ຽວຊາຍ ແລະ 15 ແມັດດ່ຽວຊາຍ. ມີ 11 ພາກສ່ວນເຂົ້າຮ່ວມເຂົ້າຊິງ, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 18 ພະຈິກນີ້. ຜົນການແຂ່ງຂັນປະເພດລາຍການ 15 ແມັດທີມຊາຍ, ຫຼຽນຄຳໄດ້ແກ່ແຂວງເຊກອງ, ຫຼຽນເງິນອຸດົມໄຊ, ຫຼຽນທອງແດງອັດຕະປື. 10 ແມັດທີມຍິງ, ຫຼຽນຄຳແຂວງຫຼວງພະບາງ, ຫຼຽນເງິນຊຽງຂວາງ, ຫຼຽນທອງແດງແຂວງຫົວພັນ. 20 ແມັດທີມຊາຍ, ຫຼຽນຄຳກະຊວງປ້ອງກັນຄວາມສະຫງົບ, ຫຼຽນເງິນຫົວພັນ, ຫຼຽນທອງແດງຊຽງຂວາງ. 15 ແມັດທີມຍິງ, ຫຼຽນຄຳອັດຕະປື, ຫຼຽນເງິນໄຊຍະບູລີ, ຫຼຽນທອງແດງຊຽງຂວາງ. 15 ແມັດຄູ່ຊາຍ, ຫຼຽນຄຳອັດຕະປື, ຫຼຽນເງິນຈຳປາສັກ, ຫຼຽນທອງແດງກະຊວງປ້ອງກັນຄວາມສະຫງົບ. 10 ແມັດຄູ່ຍິງ, ຫຼຽນຄຳແຂ ແຂວງຊຽງຂວາງ, ຫຼຽນເງິນ ຫຼວງນ້ຳທາ, ຫຼຽນທອງແດງ ນະຄອນຫຼວງວຽງຈັນ, 20 ແມັດຄູ່ຊາຍ ຫຼຽນຄຳ ຊຽງຂວາງ, ຫຼຽນເງິນ ກະຊວງປ້ອງກັນຄວາມສະຫງົບ, 15 ແມັດຄູ່ຍິງ ຫຼຽນຄຳ ຫຼວງພະບາງ, ຫຼຽນເງິນ ອັດຕະປື, ຫຼຽນທອງແດງ ໄຊຍະບູລີ, 15 ແມັດດ່ຽວຊາຍ ຫຼຽນຄຳ ໄດ້ແກ່ ແຂວງອຸດົມໄຊ, ຫຼຽນເງິນ ຈຳປາສັກ, ຫຼຽນທອງແດງ ກະຊວງປ້ອງກັນຄວາມສະຫງົບ, 10 ແມັດດ່ຽວຍິງ ຫຼຽນຄຳ ແຂວງຊຽງຂວາງ, ຫຼຽນເງິນ ເຊກອງ, ຫຼຽນທອງແດງ ຫຼວງນ້ຳທາ, 20 ແມັດດ່ຽວຊາຍ ຫຼຽນຄຳ ອັດຕະປື, ຫຼຽນເງິນ ຫົວພັນ, ຫຼຽນທອງແດງ ໄຊຍະບູລີ ແລະ 15 ແມັດດ່ຽວຊາຍ ຫຼຽນຄຳ ໄດ້ແກ່ ແຂວງຫົວພັນ, ຫຼຽນເງິນ ອັດຕະປື, ຫຼຽນທອງແດງ ແຂວງຊຽງຂວາງ. ມາຕໍ່ກັນທີ່ກອງບັນຊາການທະຫານນະຄອນຫຼວງວຽງຈັນ ກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເນື່ອງໃນໂອກາດຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ, ໂດຍສະເພາະວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍເນື້ອໃນຄວາມໝາຍເລິກເຊິ່ງ, ຕາງໜ້າຄະນະພັກ, ຄະນະກອງບັນຊາການ, ນາຍ ແລະ ພົນທະຫານທົ່ວກອງບັນຊາການທະຫານນະຄອນຫຼວງວຽງຈັນ, ສະຫາຍ ພົນຈັດຕະວາ ບຸນລິດ ສີສຸພອນ ຫົວໜ້າການທະຫານກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການກຽມຄວາມພ້ອມໃຫ້ແກ່ງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ມີຄວາມພ້ອມ 100 ສ່ວນຮ້ອຍ. ໃນໂອກາດທີ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ່ຈະມາເຖິງນີ້, ກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ໄດ້ມີແຜນການກະກຽມກຳລັງປ້ອງກັນເນາະ, ຖືວ່າມາຮອດປັດຈຸບັນນີ້ລະອຽດພໍສົມຄວນ, ເຊິ່ງພວກເຮົາໄດ້ສ້າງແຜນການລວມເນາະ ຢູ່ໃນສາມວັນປະຫວັດສາດ ເພື່ອເຮັດໜ້າທີ່ປ້ອງກັນນະ, ຖືວ່ານັບຕັ້ງແຕ່ພວກເຮົາໄດ້ຮັບການມອບໝາຍໜ້າທີ່ຈາກກະຊວງປ້ອງກັນປະເທດ, ແມ່ນພວກເຮົາໄດ້ມີແຜນລວມ ເຊິ່ງໄດ້ເຊັນຜ່ານຄະນະປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ອະນຸມັດຈາກກົມໃຫຍ່ເສນາທິການກອງທັບ ແລະ ກະໄດ້ມີແຜນສະເພາະໃນການປ້ອງກັນເນາະ ແຕ່ລະວັນສຳຄັນຕ່າງໆ ເປັນຕົ້ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຖືວ່າແຜນການດັ່ງກ່າວນີ້ແມ່ນພວກເຮົາໄດ້ຈັດຕັ້ງສຳເລັດ, ສາມາດຮັບປະກັນເນາະ ເຮັດໃຫ້ງານສະເຫຼີມສະຫຼອງວັນສ້າງຕັ້ງພັກມີຄວາມສະຫງົບ, ມີຄວາມປອດໄພ 100 ສ່ວນຮ້ອຍ. ນອກຈາກນັ້ນ, ພວກເຮົາມີແຜນສະເພາະໃນການກະກຽມປ້ອງກັນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາຮອດປັດຈຸບັນນີ້ ແລະ ແມ່ນພວກເຮົາໄດ້ສົມທົບກັບກົມສູ້ຮົບ, ກົມໃຫຍ່ເສນາທິການ ແລະ ກຳລັງ ປກສ ນະຄອນຫຼວງວຽງຈັນ ໄດ້ລົງກວດກາພື້ນທີ່ເນາະ ເພື່ອກຳນົດຈຸດປ້ອງກັນ ຖືວ່າໄດ້ສຳເລັດ ພ້ອມທັງໄດ້ເຮັດແຜນການປະສານຮ່ວມກັບກຳລັງ ປກສ ນະຄອນຫຼວງວຽງຈັນ ເພື່ອກຳນົດຂອບເຂດຄວາມຮັບຜິດຊອບໃຫ້ກັນຢ່າງຈະແຈ້ງ ແລະ ໃນປັດຈຸບັນນີ້ ການກະກຽມປ້ອງກັນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີນີ້ ແລະ ແມ່ນພວກເຮົາຈະກະກຽມມອບໝາຍໜ້າທີ່ໃຫ້ບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນນີ້ເນາະ ເພື່ອຈະເຮັດໜ້າທີ່ປ້ອງກັນຕາມແຜນການຂອງພວກເຮົາ ແລະ ບັນຫາສຳຄັນທີ່ພວກເຮົາໄດ້ຈັດຕັ້ງປະຕິບັດການກະກຽມປ້ອງກັນນີ້ ອັນສຳຄັນທີ່ສຸດລະແມ່ນວຽກງານກໍ່ສ້າງຮາກຖານການເມືອງເນາະ ແມ່ນພວກເຮົາໄດ້ຊີ້ນຳເນາະ ພະແນກກໍ່ສ້າງຮາກຖານ ແລະ ພະນັກງານກໍ່ສ້າງຮາກຖານ ທີ່ເຮັດໜ້າທີ່ຮາກຖານຢູ່ແຕ່ລະບ້ານນັ້ນເນາະ ໃຫ້ເອົາໃຈໃສ່ເນາະ ສົມທົບກັບກຳລັງ ປກສ ແລະ ອົງການປົກຄອງທ້ອງຖິ່ນ ເພື່ອກຳນົດຂຶ້ນເປົ້າໝາຍເນາະ ແລ້ວກະກຳເປົ້າໝາຍຂອງກຸ່ມຄົນບໍ່ດີເນາະ ທີ່ຈະເຄື່ອນໄຫວກໍ່ຄວາມບໍ່ສະຫງົບໃນງານສະເຫຼີມສະຫຼອງນີ້ ພ້ອມທັງໄດ້ສົມທົບກັບກຳລັງ ປກສ ເນາະ. ເນາະ ເຮັດໜ້າທີ່ ເອີ້ນວ່າເຮັດສັນຍາເນາະ ກັບຄອບຄົວ ຫຼືວ່າຫົວໜ່ວຍ 10 ຄອບຄົວ ຢູ່ແຕ່ລະບ້ານຫັ້ນ ເພື່ອໃຫ້ເຂົາເຈົ້າຮັກສາຄວາມສະຫງົບຢູ່ໃນຄອບຄົວຫັ້ນແຫຼະ ໂດຍສະເພາະໃຫ້ການສຶກສາອົບຮົມລູກຫຼານຂອງເຂົາເຈົ້າ ເພື່ອບໍ່ໃຫ້ເຄື່ອນໄຫວເນາະ ກໍ່ຄວາມບໍ່ສະຫງົບ ແລະ ສ້າງປາກົດການຫຍໍ້ທໍ້ຢູ່ໃນສັງຄົມເນາະ. ຫົວໜ້າການທະຫານກອງບັນຊາການທະຫານນະຄອນຫຼວງວຽງຈັນ ສະແດງຄວາມຮູ້ສຶກຕໍ່ກັບວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເນື່ອງໃນໂອກາດຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ, ໂດຍສະເພາະວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍເນື້ອໃນຄວາມໝາຍເລິກເຊິ່ງ. ສະຫາຍ ພົນຈັດຕະວາ ບຸນລິດ ສີສຸພອນ ຫົວໜ້າການທະຫານກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກຕໍ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີວ່າ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງນີ້, ຕາງໜ້າໃຫ້ຄະນະພັກ, ຄະນະກອງບັນຊາການທະຫານນະຄອນຫຼວງວຽງຈັນ ຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ອວຍພອນໄຊອັນປະເສີດມາຍັງການນຳ, ອະດີດການນຳພັກລັດແຕ່ລະຮຸ່ນເນາະ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳກອງທັບປະຊາຊົນລາວໃຫ້ມີຄວາມເຂັ້ມແຂງໜັກແໜ້ນ, ເປັນກອງທັບປະຕິວັດ, ມີແບບແຜນທີ່ທັນສະໄໝ. ອວຍພອນໃຫ້ພະນັກງານປະຕິວັດ, ອາວຸໂສບຳນານ, ອະດີດຄະນະກອງບັນຊາການທະຫານນະຄອນຫຼວງວຽງຈັນ, ນາຍ ແລະ ພົນທະຫານ, ຕະຫຼອດຮອດປະຊາຊົນບັນດາເຜົ່າເນາະ, ຈົ່ງມີສຸຂະພາບແຂງແຮງ, ພ້ອມກັນສືບຕໍ່ສ້າງຂະບວນການຕ້ອນຮັບວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນຂະບວນການຟົດຟື້ນ, ມ່ວນຊື່ນ ແລະ ກວ້າງຂວາງ. ທ່ານຜູ້ຊົມ, ຕໍ່ໄປເຊີນບັນດາທ່ານຕິດຕາມຮັບຊົມຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ເກີດເຫດພູເຂົາໄຟເຊເມຣູໃນອິນໂດເນເຊຍລະເບີດ, ທາງການສັ່ງອົບພະຍົບ 300 ກວ່າຄົນ. ວັນທີ 19 ພະຈິກ 2025 ເກີດເຫດພູເຂົາໄຟເຊເມຣູລະເບີດຢູ່ແຂວງຊວາຕາເວັນອອກຂອງປະເທດອິນໂດເນເຊຍ, ເຮັດໃຫ້ກຸ່ມຄວັນ ແລະ ຂີ້ເຖົ້າຖ່ານພູເຂົາໄຟ, ລວມທັງຫີນ ແລະ ແກັສຮ້ອນທີ່ຖືກພົ່ນອອກມາໃນລະຫວ່າງການລະເບີດຂອງພູເຂົາໄຟ. ສຳນັກງານທໍລະນີວິທະຍາອິນໂດເນເຊຍ ໄດ້ເຕືອນໃຫ້ປະຊາຊົນຫຼີກລ່ຽງພື້ນທີ່ໃນລັດສະໝີ 8 ກິໂລແມັດຂອງພູເຂົາໄຟ, ຂະນະທີ່ມີລາຍງານວ່າກວດພູເຂົາໄຟໄຫຼອອກມາເປັນທາງຍາວເຖິງ 7 ກິໂລແມັດ. ປະຊາຊົນຫຼາຍກວ່າ 300 ຄົນໃນສາມບ້ານຕ້ອງໄດ້ອົບພະຍົບໄປຢູ່ຕາມສູນພັກເຊົາຂອງທາງການເພື່ອຄວາມປອດໄພ, ແຕ່ຍັງບໍ່ມີລາຍງານຜູ້ບາດເຈັບ ຫຼື ເສຍຊີວິດ. ພູເຂົາໄຟເຊເມຣູຕັ້ງຢູ່ຫ່າງຈາກເກາະບາຫຼີ, ແຫຼ່ງທ່ອງທ່ຽວທີ່ນິຍົມຂອງອິນໂດເນເຊຍ, ໄປທາງຕາເວັນຕົກປະມານ 310 ກິໂລແມັດ. ເຖິງຢ່າງໃດກໍຕາມ, ສະໜາມບິນນານາຊາດງູລາໄລ ຢູ່ເກາະບາຫຼີ ຢືນຢັນວ່າຖ້ຽວບິນຍັງສາມາດໃຫ້ບໍລິການໄດ້ຕາມປົກກະຕິ. ມາຕິດຕາມກັນຕໍ່ທີ່ຂ່າວ ທ່ານພົນເອກ ຟານ ວັນຢ່າງ ຢ້ຽມຢາມ ແລະ ມອບຂອງຂວັນໃຫ້ແກ່ປະຊາຊົນຢູ່ເຂດປະສົບໄພນ້ຳຖ້ວມແຂວງຢາລາຍ. ວັນທີ 22 ພະຈິກ, ທ່ານພົນເອກ ຟານ ວັນຢ່າງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະປະຕິບັດງານ ໄດ້ລົງຢ້ຽມຢາມ ແລະ ມອບຂອງຂວັນໃຫ້ແກ່ປະຊາຊົນຢູ່ເຂດປະສົບໄພນ້ຳຖ້ວມແຂວງຢາລາຍ. ທ່ານພົນເອກ ຟານ ວັນຢ່າງ ເນັ້ນໜັກວ່າ ພາຍຫຼັງນ້ຳຖ້ວມແລ້ວ, ເຮືອນຊານຖືກເສຍຫາຍເປ່ເພ, ການຜະລິດ, ສັດລ້ຽງຖືກເສຍຫາຍຢ່າງໜັກໜ່ວງ. ສະນັ້ນ, ຄະນະພັກ, ຂັ້ນອຳນາດການປົກຄອງທ້ອງຖິ່ນ, ກອງທັບ, ຕຳຫຼວດ ແລະ ພໍ່ແມ່ປະຊາຊົນ ຈະພ້ອມກັນແກ້ໄຂຄວາມຫຍຸ້ງຍາກ. ກອງທັບຈະໜູນຊ່ວຍລົດເພື່ອຂົນສົ່ງວັດຖຸ, ກໍຄືປະກອບເຫື່ອແຮງເພື່ອຊ່ວຍເຫຼືອປະຊາຊົນກໍ່ສ້າງເຮືອນຊານຄືນໃໝ່. ເນື່ອງໃນໂອກາດນີ້, ທ່ານພົນເອກ ຟານ ວັນຢ່າງ ໄດ້ມອບຂອງຂວັນ 100 ຊຸດໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ຄະນະພັກການທະຫານສູນກາງ ແລະ ກະຊວງປ້ອງກັນປະເທດ ໄດ້ຊ່ວຍເຫຼືອແຂວງຢາລາຍ ໄດ້ມອບເງິນຈຳນວນ 10 ຕື້ດົງ, ອາຫານແຫ້ງ 10 ໂຕນ, ໂສ້ງເສື້ອ 5,000 ຊຸດ, ມຸ້ງ 5,000 ດາງ. ນອກຈາກນັ້ນ, ການນຳພາກລັດ, ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ໄດ້ໜູນຊ່ວຍແຂວງຢາລາຍ ເປັນເງິນຈຳນວນ 20 ຕື້ດົງ. ນະຄອນຮ່າໂນ້ຍຊ່ວຍດ້ວຍເງິນຈຳນວນ 50 ຕື້ດົງ ເພື່ອແກ້ໄຂຜົນຮ້າຍຍ້ອນຫຼັງຈາກໄພນ້ຳຖ້ວມ. ກອງບັນຊາການທະຫານເຂດ 5 ໄດ້ມອບຂອງຂວັນ 40 ຊຸດໃຫ້ແກ່ປະຊາຊົນ. ແລະ ທັງໝົດທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຕ່າງໆ ທີ່ເຮົາທັງສອງພ້ອມທີມງານນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາພາກຂ່າວໄດ້ໝົດລົງພຽງເທົ່ານີ້. ທ່ານສາມາດຕິດຕາມຮັບຊົມພາກຂ່າວຍ້ອນຫຼັງເພີ່ມຕື່ມ ຜ່ານທາງເຟສບຸກເພຈ LATV, ຢູທູບ LATV. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.